ເອົາເຜັດໆບໍ່ ຫຼືເອົາທຳມະດາ? ນ້ອງໃຈມັກກິນເຜັດ ຫຼືກິນທຳມະດາ? ທຳມະດາ. ໂອ້ ທຳມະດາບໍ່ນະ? ໃຫ້ມັນລະມາ ເຮັດຫຍັງຕໍ່ບາດນີ້ນ້ອງໃຈ? ຂົ້ວ. ຂົ້ວ. ຂົ້ວຈີ່ລໍ. ຂົ້ວຈີ່ລໍ. ເອົາອີກກ່ອນ. ເອົ້າ ພໍຂົ້ວຈີ່ລໍ ບໍ່ຄືຈັບອັນກັບປາແດກມາ? ລືມ. ສະຫຼຸບແລ້ວເຮັດຫຍັງ? ຂົ້ວຈີ່ລໍ ໃສ່ຫຼາຍແລ້ວແຊບ. ໃສ່ຫຼາຍແຊບຫຼາຍເນາະ ໃສ່ໜ້ອຍແຊບໜ້ອຍ. ມາເດີ. ຂົ້ວຈີ່ລໍແບບບ້ານໆເລີຍເນາະ ບໍ່ໄດ້ໃສ່ນ້ຳມັນບໍ່? ບໍ່ໃສ່ກະມັນແຫຼະ. ຂອງແຊບນ້ອງໃຈແລ້ວນີ້ ນີ້ແຫຼະ. ຫື? ຂອງແຊບນ້ອງໃຈ. ຂອງແຊບເລີຍບໍ່? ນີ້ແຫຼະ ໃຈມັກອີ່ຫຼີ. ຕັ້ງນີ້ແຫຼະ ເອົາໄວ້ວ່າ ຕຽມຊິຕຳຫຍັງເນາະບາດນີ້ເນາະ? ຕຳເຂົ້າປຸ້ນ. ຕຳເຂົ້າປຸ້ນ. ຕຳເຂົ້າປຸ້ນບໍ່ໃສ່ປາແດກ. ພໍແລ້ວ ບໍ່ມັກເຜັດ. ຕຳເຂົ້າປຸ້ນ ກິນຕອນເພນເນາະ. ໂດຍ ມາລ້າງເຂົ້າປຸ້ນກ່ອນເດີ. ເຂົ້າປຸ້ນແຫຼະ ພາສາບໍ່ຮູ້ວ່າແນວໃດ. ບູນ. ບູນ. ຂ້ອຍກະບູນຄືກັນ. ມາເດີ ແລ້ວໆ. ເອົາເຜັດໆບໍ່ ຫຼືເອົາທຳມະດາ? ນ້ອງໃຈມັກກິນເຜັດ ຫຼືກິນທຳມະດາ? ທຳມະດາ. ໂອ້ ທຳມະດາບໍ່ນະ? ໃສ່ມັນລະມັນເອີຍ ໃສ່ມັນລະມັນ. ໃສ່ໝາກນາວຫຼາຍກະສົມ ແລ້ວແຕ່ຜູ້ມັກເດີ. ອ້າຍມີໜ້າທີ່ກິນຢ່າງດຽວ. ເອົາເລີຍ ສົ້ມແຊບ. ມາກິນຝີມືນ້ອງໃຈຕຳເຂົ້າປຸ້ນ ແຊບ ຕຳຂະໜົມຈີນ. ແຊບບໍ່ເນາະ? ຈັ່ງວ່າແຫຼະ ແຊບບໍ່ເນາະ? ນ້ອງໃຈຕຳຂາຍຢູ່ບ້ານນາເຕີງ ບໍ່ໃສ່ ບໍ່ມີປາແດກ ໃສ່ນ້ຳບໍ່ໄດ້. ໃສ່ໝົດບໍ່ໝາກນາວນີ້? ປະສົມເບິດ. ຕຳຢູ່ບ້ານລະເຕືອງໄດ້ເທົ່າໃດກຳໄລ? ຜູ້ໜຶ່ງເທົ່າໃດ? ຄັນເຮົາຂາຍມື້ດອງ ເຂົາໄປຂາຍມື້ດອງແມ່ນຝົນຕົກ ເຂົາບໍ່ໄດ້ໄປຈັກຄືນ ເມືອຕອນແລງ. ມື້ຊຸມອ້າຍເຫັນນະ ບັດຕອນແລງມາເຈົ້າເມືອ? ອໍ ເຈົ້າບໍ່ໄດ້ຂາຍຕໍ່? ເອີ ໄດ້ກຳໄລເຮົາ 3 ແສນ. ປັນກັນຜູ້ລະ 150,000 ກໍສ່ຳນັ້ນແຫຼະ. ທຶນແລ້ວໄດ້ ຫັກທຶນແລ້ວເນາະ. ມື້ງານແຕ່ງໃນບ້ານລະຕຽງ ນ້ອງເພິ່ນໄປ ນ້ອງໃຈເພິ່ນໄປຂາຍຕຳບັກຫຸ່ງ ບ່າວຈອຍກໍໄປຖ່າຍຄລິບລົງຊ່ອງຊົນນະບົດ ຊ່ອງບ່າວຈອຍຄົນພາທ່ຽວ. ດຽວກໍຖ່າຍເນາະ. ຖ່າຍໜ້ອຍດຽວ ເປັນຕົວປະກອບນະ ນ້ອງໃຈແບບແວັບໜ້ອຍໜຶ່ງ. ຊ່ອງນັ້ນຈະບໍ່ມີຕົວຫຼັກ ຈະເອົາເປັນຜ່ານໆ ເພາະວ່າເຮົາບໍ່ໄດ້ນຳສະເໜີ ເຮົາບໍ່ໄດ້ ບໍ່ໄດ້ນຳສະເໜີແບບຜູ້ໃດແບບເປັນຫຼັກເລີຍ ຈະຖ່າຍແບບເພີນໆໄປ ແນະນຳເປັນການທ່ອງທ່ຽວ ເປັນວິຖີຊີວິດໄປແບບນັ້ນເອົາ. ຊ່ອງນະ ຊ່ອງບ່າວຈອຍຄົນພາທ່ຽວ ຫຼື ໃນປັດຈຸບັນນີ້ປ່ຽນເປັນຄົນພາທ່ຽວເນາະ ທຣາເວວ ທຣາເວວ. ປາແດກ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ໂຢ ແຮງກະເຕັກ ມັກກິນປຸກໆບໍ່? ກິນດຳໆນີ້. ຄືມີນ້ຳວ່າ ມັນແຊບແຫຼະນ້ຳເນາະ. ແນວໃດກໍໄດ້ນະ. ບໍ່ໄດ້ຕັດເສັ້ນມາເລີຍເນາະ. ຕັດໃຫ້ຍ່າງແຊບເລີຍນີ້. ແບບວ່າສາດເອົາ ບັດກິນນັ້ນແຫຼະຍາກ. ອັນ ເອົານັ້ນນະ ບ່າວຈອຍ ຍືດຄໍຂຶ້ນໃຫ້ມັນສຸດເສັ້ນເຂົ້າປຸ້ນເລີຍ. ມ້ວນເຂົ້າບາດດຽວ. ກິນແລ້ວກໍສຸດເລີຍ. ຜູ້ສາວລາວບ້ານໆເນາະ ນ້ອງໃຈ. ບ້ານໆແທ້ນີ້ນະ. ໄກ່ ໄກ່. ຜູ້ຊົມທີ່ຮັບຊົມຄລິບຢູ່ ຝາກກົດໄລ້ ກົດແຊ ກົດຕິດຕາມໃຫ້ເດີ ທັງເພຈ ແລະ ຊ່ອງຢູທູບ. ສຸກແລ້ວບໍ່ເອີຍ? ບໍ່ມີສີ. ຊິມກ່ອນ. ມັນຈະອາໆ ຄຸກເຂົ້າກັນແລ້ວບໍ່? ເປັນຈັ່ງໃດ ເປັນໃດ? ຫຼັບຕາເລີຍ. ແຊບ ຖ້າວ່າບໍ່ແຊບ. ເຜັດບໍ່? ເຜັດຫຼືບໍ່ເຜັດ? ເຜັດ. ຕາຍໂລດ ກະເພາະອ້າຍທຳງານແທ້ໆ. ອັນຫຍັງອັນນັ້ນ ມັນຄືອັນຫຍັງ ອັນຄຸກໃສ່ນະ? ແປ້ງນົວ. ຜົງຊູລົດ. ຜົງຊູລົດ. ເວົ້າໃໝ່ເດີ. ຜົງຊູລົດ ຜົງຊູລົດ ຊູລົດບໍ່? ຜົງຫຍັງ? ຜົງຊູລົດ. ເກືອເດ້ ເກືອ. ມື້ນີ້ນ້ອງໃຈມາໃສ່ເກືອນະຄະ. ແລ້ວນ້ອງໃຈໃສ່ອະໄລ? ໃສ່ໄປເລີຍ. ໃສ່ໃຈບໍ່? ບໍ່ ໃສ່ປາແດກ. ເກງໃຈຄົນໄທບໍ່ຮັບດອກ. ເຂົາວ່າໜ້ອຍດຽວມະນາວວ່າ. ຊີມອີກແລ້ວ. ຊີມອີກແລ້ວ. ຊີມແລ້ວ ຊີມອີກ. ມັນມີລົດຊາດ ມັນມີມັນນະ. ເອົາຊີມ. ເພິ່ນມັກປ່ຽວໄດ໋ນີ້ໄດ໋. ໂອ້ ຊີມອີກບໍ່ ຫຼືເອົາເລີຍ? ເອົາເລີຍ. ໃຫ້ຊີມຕໍ່ໆ ໝົດແລ້ວຄົກ. ຕັກເຂົ້າປຸ້ນເລີຍ. ນ້ອງໃຈນີ້ ມຸມໃດກໍສວຍງາມເບິດ ບໍ່ມີໝ່ອງຕິເລີຍເນາະ ນ້ອງໃຈເນາະ. ຂອບໃຈເດີ. ດຽວຢູ່ປັ້ນເພຈຊ່ອຍອ້າຍກ່ອນ. ຕັກເອົາໄດ້ນະ. ຄລິບເຕັມກໍຢູ່ໃນຊ່ອງຢູທູບເດີທ່ານຜູ້ຊົມເດີ. ຄລິບສັ້ນກໍຢູ່ໃນເພຈເຮົານີ້ລະ. ມັນຫຼາຍໆ ແຊບ. ສ່ຳຊິກິນເນາະ. ຄົກໄດ້ບໍ່? ໄດ້ ໄດ້ໝົດລະ ແບບໃດກໍ. ຍັງແຕ່ຈີ່ລໍແລ້ວບັດນີ້ເນາະ. ໄດ້ຕັກຈີ່ລໍອີກ ຕັກຈີ່ລໍອີກ. ນີ້ ໂອ້ ສີສັນເປັນຕາກິນເນາະ. ລອງຊີມເບິ່ງໜຶ່ງຈ້າ ລອງຊີມເບິ່ງກ່ອນ. ຊີມວ່າ ຊີມເບິ່ງກ່ອນ. ຜູ້ໃດເປັນຄົນປຸງ? ແຊບບໍ່? ແຊບ. ເລີຍ ມາເດີ ກິນເຂົ້າກັບນ້ອງໃຈເດີ ກິນຈີ່ລໍກັບຕຳເຂົ້າປຸ້ນ ເຂົ້າຮ້ອນໆເດີ ມາເດີ ແມ່ມະເຂືອ ເບິ່ງນີ້ ກິນເດີ. ເຂົ້າຕິບບັກໃຫຍ່ເນາະ ນ້ອງໃຈເນາະ. ໂດຍ ຫາກະສຸກ ເຂົ້າກໍຮ້ອນໆເລີຍ ກິນຮ້ອນແຊບ ໆ ເຂົ້າ ແຊບໆເລີຍເນາະ. ໄປ ເຂົ້າໄປ ກິນ ກິນເລີຍໃຜ ບອກໃຫ້ເດີ ເອີຍ ໃຜບໍ່ ແລ້ວເປັນໃຜຕອນໃດ? ມາເດີ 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 ມາເດີ. ອະນຸຍາດເດີ. ນີ້ ຄືເຂົ້າໜ້າເນາະ ພໍຊື້ເຂົ້າໜ້າ ເຂົ້າປົນ ເຂົ້າລາວກັບເຂົ້າໄຮ່ ເອົາກັນ ມາເດີ ມາເດີ ມາກິນປູຈີ່ລໍ ກິນນັກຮ້ອງໃຕ້ດິນ ນ້ອງໃຈ ນັກຮ້ອງໃຕ້ດິນ ນັກຮ້ອງໃຕ້ດິນ. ມືກ້ອງກິນຕຳຫຼັງເນາະ. ໂດຍ ນ້ຳລາຍແຕກກັນເນາະ. ຮ້ອນໆໆ ເອີຍ ມື້ນີ້ ດີແລ້ວ ສອງມື້ກ່ອນຝົນຕົກເດ້ ຝົນຕົກ. ຄັນເຮົາມາຫານ້ອງກໍໄປຄົບນ້ອງແລ້ວເນາະ. ໂອ້ ບໍ່ໄດ້ຢູ່ແລ້ວ ບໍ່ຢູ່ແລ້ວເນາະ. ມື້ກໍບັງເອີນມື້ນີ້ ບັງເອີນນີ້ກໍບໍ່ໄດ້ຮູ້ອີກວ່າເພິ່ນ ວ່າຊິແວ່ຮ້ານເພິ່ນຂາຍເຄື່ອງຫັ້ນລະ. ເດ້ ແວ່ລະມື້ນີ້ ແວ່ຖາມເຂົາເຈົ້າ ພໍດີເຫັນພໍ່ເຈົ້າ ໃສ່ໃຈຢູ່ຮ້ານໃດວະ? ເມືອແລ້ວ ເມືອແລ້ວ. ອ້າວ ຕາມຫຼັງໄວປະໂທ ຊັ້ນນີ້ກໍ ມື້ແລ້ວກໍພໍ່ກໍຄົບລູກຢູ່ໃນທາງ ເຮົາກໍຄົບພໍ່ເພິ່ນຢູ່ໃນທາງ ຄົບກັນ ເພາະວ່າຢ້ານພໍ່ໄປລະບາວເນາະ ໄປຊື້ນ້ຳມັນມາຂາຍ. ເລີ່ມແລ້ວ ອາຫານການກິນເຂົາເລີ່ມລົກມັນແລ້ວເດ້ ລົກມັນເລີຍ. ເລີ່ມລົກມັນຂາຍ ກໍລາວກໍຊິໄດ້ຂາຍອາຫານການກິນ ຊື້ປານິນປາດຸກມາຂາຍ ຊື້ນ້ຳມັນ. ແຕ່ເພິ່ນມີຕູ້ແຊ່ເນາະ. ຄືວ່າແຫຼະ ຄັນເຮົາ ລົດເຮົາກໍເຮົາມາບໍ່ໄດ້ອີກ ລົດຕູ້ເຮົາກໍ ນ້ຳຫຼາຍ ນ້ຳຫຼາຍ ທາງກໍຍາກ ຢູ່ບ້ານ ວີໂກ້ ວີໂກ້ນ້ອງສາວຢູ່ເຮືອນວ່າງຢູ່ດອກ ຄະແນນຊື້ໄດ້ດອກ ຊ່ວງນີ້ເຂົາວ່າງ ເຂົາຢູ່ເຮືອນ ຢືມລົດເຂົາມາ. ຢ້ານພໍ່ເພິ່ນຢາກອັນຊື້ເຮົາມາ ຄັນມີງົບຊື້ຫັ້ນ ຢ້ານແຕ່ບໍ່ມີຫັ້ນລະ. ຊື້ຕູ້ແຊ່ຫັ້ນນະ ພໍ່ເຈົ້າຈະໄດ້ຕູ້ແຊ່ນະ ວ່າລາວມີເງິນຊື້ລະບໍ່? ເພິ່ນວ່າກະດົນເນາະ ເພິ່ນວ່າເນາະ ບໍ່ມີແລ້ວ ເພາະວ່າປີນີ້ນະ ທາງເຮົາບ້ານນ້ອງໃຈນະ ກໍຊິຍາກ ຍາກກວ່າເກົ່າ ແຕ່ກ່ອນສະບາຍ. ປີກ່ອນ ປີເຮົາມາສ້າງຫ້ອງນ້ຳເຮືອນນ້ອງໃຈ ບໍ່ໄດ້ຍາກເນາະ ບໍ່ຈ່ອຍ ເຮົາລົດຕູ້ເຮົາມາໄດ້ເລີຍ. ບັດປີນີ້ແລ້ວ ບໍ່ໄດ້ ປີນີ້ຍອມເລີຍ. ມໍເຕີໄຊກໍຍັງພໍແຮງ ບ່ອນຍ່າງກໍຍ່າງ ຖາມນ້ອງໃຈນີ້ ທຸກນີ້ແຫຼະເນາະ ສະບາຍແນ່ເນາະ. ໄຄແນ່ແລ້ວ ເຂົາປັບ ກໍໄຄແນ່ ບໍ່ຄືແຕ່ເກົ່າລະ. ແມ່ນ ກັບໝູ່ທົດ ຂະໝູ່ຕົດ ຝົນຕົດ ຝົນຕົດ ເບິ່ງຄລິບກໍເຈົ້າຫຼາຍຈົນວ່າຝົນຕົດບໍ່ ຝົນຕົກ. ເພາະວ່າຊ່ວງໜຶ່ງເຂົາເຈົ້າຖົມເອົາຂີ້ດິນຊາຍດິນແຮ່ມາ ຄັນມັນຕົດ ເອົາ ຄັນຝົນຕົກ ຍົກກັນໂຫອີແລະກິນເຂົ້ານີ້ ຄັນມັນ ຕົດ ຝົນຢຸດຕົກ ແລ້ວແຫຼະນີ້ນະ ຕົກໃຈ ແຮງໄປຢູ່ໃນເມືອງ ໄປແຮງເວົ້າບໍ່ຖືກຢູ່ສ່ຳບາດນີ້ ເພາະວ່າຄັນຝົນຕົກ ຢ່າ ຢ່າ ຢ່າເນາະ. ເຮັດໜ້າຕາມັນກັນນະ ເຮັດຂີ້ຄຸ ຂີ້ຄຸ ອ້ອນຜູ້ບ່າວນະ ອ້ອນຜູ້ບ່າວ ອ້ອນ ເວລາເຮັດອ້ອນຜູ້ບ່າວນະ. ບໍ່ເຄີຍອ້ອນຜູ້ບ່າວ ບໍ່ເຄີຍຂໍເງິນຜູ້ບ່າວ. ບໍ່ເຄີຍບໍ່? ບໍ່ເຄີຍ. ກໍດີແຫຼະ ຈົບລະ. ຂໍຢ່າງລະມາໃຫ້ ມີແຕ່ຜູ້ບ່າວມາໃຫ້. ໄປເຮັດງານຢູ່ພຸ້ນ ຢ່າໄປຫຼິ້ນທົ່ວທີບເດີ. ໂດຍ. ຂະໜາດໄປຫຼິ້ນທົ່ວທີບ ບໍ່ໄດ້ໄປຕິ ນອນຢູ່ເຮືອນຕິ ນອນຢູ່ຫ້ອງຕິ. ໄປກໍໄປກັບໝູ່ ຢ່າໄປຜູ້ດຽວ. ນອນໃນຫ້ອງ ນອນກັບໝູ່ລະວະ? ຈັກຄົນນອນນຳກັນ? ສາມ ສາມຄົນ ບາງເທື່ອກໍສອງຄົນ. ກາງເຕັນບໍ່? ເຫັນຢູ່ໃນເຕັນບໍ່? ເອີ ບໍ່ຮ້ອນບໍ່? ຮ້ອນ ພັດລົມ. ມີພັດລົມເນາະ. ພັດລົມ ດີແລ້ວ. ພັດລົມຕະຫຼອດເລີຍ. ເບິ່ງວັນຈັນນີ້ແຫຼະເນາະ ຄັນ ເພິ່ນຮ້ານເຂົ້າມາກໍໄດ້ກັບຄືນເໝືອນກັນ ກໍບໍ່ຊັ້ນກໍບໍ່ໄດ້ອັນນັ້ນ. ໄປຕໍ່ອີກ. ໄປໃສອີກ? ເຊໂປນ. ກໍດຽວໄປຖ້າຮູດເຂົ້າອີກບັດນີ້. ຫື? ມີມືແດດ. ໃຜຊິຮູດເຂົ້າຊ່ອຍແມ່ ຄັນເຈົ້າໄປເຮັດງານບັດນີ້? ພໍ່. ຟັງເວົ້ານີ້ບໍ່ຢາກໄປຮູດເຂົ້າແລ້ວຊະເນາະ. ຄັນອ້າຍຈອຍເຮັດຮູດທຸກມື້ ອ້າຍຈອຍກໍຢາກເບື່ອແລ້ວຮູດເຂົ້າ. ອັນໃດເກາະ? ຂີ້ຄ້ານແຮງຮູດເຂົ້າ ຂ້ອຍໄປແທ້ ໆ. ບໍ່ໄຫວແລ້ວເນາະ. ບໍ່ໄຫວ. ດົນແລ້ວບໍ່ໄດ້ເຮັດງານໜັກ ວຽກໜັກ ບໍ່ໄດ້ເຮັດວຽກໜັກດົນແລ້ວບັດນີ້. ແຕ່ນ້ອຍກໍບໍ່ເຄີຍເຮັດໃຫ້ ເຄີຍແຕ່ເຮັດຢູ່ເຮືອນ. ລ້າງຖ້ວຍລ້າງຈານ ຕັກນ້ຳ ຫາໜໍ່ໄມ້. ໄດ້ຢູ່. ບໍ່ແມ່ນຕິດຢູ່ໃນເມືອງແລ້ວບໍ່ ເວົ້າແນວນີ້ບໍ່? ບໍ່ແມ່ນ. ໄປຢູ່ໃນເມືອງແລ້ວຕິດແລ້ວບັດນີ້. ແຕ່ງໃໝ່ລົດໃໝ່. ພາມາກະບົກໄປເສີ ເສີ ເສີກະລັບກ່ອນ. ເອົາ ເສີກະລັບ ເຂົາຜ່າແລ້ວແຫຼະ. ຄັນນ້ອງໃຈໄປເຮັດງານກະບໍ່ເປັນຫຍັງ ມື້ໃດນ້ອງໃຈມາກະມາຢາມ. ວ່າງກະມາ. ມື້ໃດນ້ອງໃຈບໍ່ວ່າງກະແລ້ວ. ບໍ່ໄດ້ ນີ້ແຫຼະ ເບິ່ນ 3 ໂມງ ຖ່າຍຄລິບນີ້ກໍໄດ້. ນັ່ງນີ້ໄປແດດສ່ອງເພາະ. ເອົາແຫຼະ ຄືຊຶມໆ ບາດນີ້. ຄືຊຶມໆ ບໍ່? ອີ່ມເຂົ້າ ກິນເຂົ້າອີ່ມ ອາລົມໜຶ່ງເດ້ເນາະ. ມັນແບບຊຶ້ງໆ ມັນຢາກນອນເດ້. ເປັນນຳກິນເຂົ້າໜຽວນີ້ບໍ່ ຍັງຢາກນອນ? ກ່ຽວກັນບໍ່? ບໍ່ ເຮົາອີ່ມເຕັມແລ້ວ ເຮົາບໍ່ຢາກເຮັດຫຍັງ. ຢາກພັກຜ່ອນແດ່ເນາະ ນອນຢືດເສັ້ນຢືດສາຍ. ອັນນີ້ແຫຼະ ໄວກຳລັງກິນກຳລັງນອນ. ດີແລ້ວ ພັກຜ່ອນກ່ອນຊິເຮັດວຽກເຮັດງານ. ເບິດແລ້ວວຽກງານມື້ນີ້ກໍເນາະ ບໍ່ໄດ້ເຮັດຫຍັງແລ້ວ. ເຂົ້າກໍໜຶ້ງແລ້ວ. ມື້ອື່ນກໍນະມັດສະການ ມື້ອື່ນກໍວັນອາທິດ. ຮ້ອງເພງ ນ້ອງໃຈຮ້ອງເພງໃຫ້ຟັງໜ່ອຍກວ່າ. ຮ້ອງເພງສັນລະເສີນພະເຢຊູ ກໍຮ້ອງໃຫ້ໄດ້. ນ້ອງໃຈບໍ່ເປັນ. ຂ້າແດ່ອົງພະເຈົ້າບໍ ພະເຢຊູຈົງຈະເລີນບໍ? ໃນນັ້ນບໍ່ ເຂົາຮ້ອງເພງບໍ່? ລາວເວົ້າເດ້ ຈົງຈະເລີນ ບໍ່ເວົ້າ. ບໍ່ເວົ້າບໍ? ແນວໃດລາວບໍ່ເວົ້າຈົງຈະເລີນ? ເວົ້າແນວໃດ? ໃຫ້ລ່ຳໃຫ້ລວຍລາວບໍ່ເວົ້າ. ພະເຈົ້າອວຍພອນບໍ? ໃຫ້ສຸຂະພາບແຂງແຮງ. ເອີ ພະເຈົ້າອວຍພອນເນາະ. ສາສະໜາໃດກໍດີໝົດຫັ້ນແຫຼະ. ສາສະໜາພຸດກໍດີ ສາສະໜາຄຣິສຕຽນກໍດີ ດີເບິດທຸກສາສະໜາ. ຂໍແຕ່ຢ່າໄປ ເຈົ້າຍັງບໍ່ຮູ້ວ່າຂ້ອຍເຮັດວຽກຢາກໄດ້ຫຍັງ? ຢາກໄດ້ຫຍັງ? ໂທລະສັບກໍໄດ້ນະ. ເຈົ້າກໍໄດ້ແລ້ວ. ຢາກໄດ້ຫຍັງລະບັດນີ້? ເວົ້າສູ່ຟັງດູ ເພື່ອ FC ເພິ່ນຊື້ໃຫ້. ເອີ ຊື້ບໍ່ໄດ້ດອກ. ຢາກໄດ້ລົດຈັກບໍ? ຢາກໄດ້ຫຍັງເກາະ? ທີ່ໄປທຳງານນີ້ຢາກໄດ້ຫຍັງ? ຢາກໄດ້ລົດ. ນ້ອງຢາກໄດ້ລົດ ນ້ອງຈະໄປຖ່າຍຄລິບ. ຢາກໄດ້ລົດຈັກ. ແຕ່ກ່ອນນ້ອງໄປກັບມອມສອງເທື່ອ ນ້ອງໄປຢູ່ພຸ້ນ ມ່ວນອີ່ຫຼີເດ້. ຖ່າຍຄລິບແລ້ວມ່ວນ ຫຼິ້ນ. ໄປທາງວຽດບໍ່? ເອົ້າ ລົດຈັກໃນເຮືອນນີ້ເດ້. ຂີ່ຊື່ກໍບໍ່ໃຫ້. ໂອ້ຍ ຂີ່ໄປກ່ອນ. ພໍ່ບໍ່ໃຫ້ນະ. ໂອ້ຍ ຈັບ. ຄິດໃນໃຈ ຂ້ອຍກໍຊື້ລົດໃໝ່ ເຂົາໃຫ້ຈັບຈັກໜ້ອຍ. ຍາດກັນເນາະ ລົດກັບພໍ່ກັບລູກ. ຂ້ອຍບໍ່ເຄີຍເອົາມາຢູ່ບ້ານດົງ ເຄີຍເອົາມາແຕ່ລົດໝູ່. ເອົາລະ ທ່ານຜູ້ຊົມ ກິນເຂົ້ານ້ຳອີ່ມແລ້ວ ນ້ອງເພິ່ນກໍຢາກພັກຜ່ອນແຫຼະ. ໃຜກໍ ສູ່ຄົນກໍສູ່ໜັງທ້ອງເຕັງຕຶງ ແລ້ວມັນກໍສາຍຕາກໍຢ່ອນແຫຼະເນາະ. ໂດຍ. ພັກຜ່ອນຢ່ອນອາລົມກ່ອນນິດໜຶ່ງເນາະ. ໂອເຄ ສຳລັບຄລິບວິດີໂອນີ້ ເຮົາຈະຂໍຈົບ EP ນີ້ໄວ້ສ່ຳນີ້ກ່ອນ. ຂໍຂອບບຸນ ຂໍຂອບຄຸນ ຂໍຂອບອົກ ຂໍຂອບໃຈທຸກໆທ່ານທີ່ໃຫ້ການສະໜັບສະໜູນ. ສຸດທ້າຍແລ້ວ ຢ່າລືມໄປສະໜັບສະໜູນເພຈບ່າວຈ່ອຍເດີ ບ່າວຈ່ອຍເຊໂປນ ທ່ານຜູ້ຊົມເນາະ. ຝາກເຂົ້າໄປກົດໄລກົດແຊ ດັນຄລິບເພຈບ່າວຈ່ອຍໃຫ້ປັງໆແດ່ເດີທຸກຄົນເນາະ ຈະໄດ້ທຶນຄືນ ແລ້ວກໍນ້ອງໃຈຈະໄດ້ບໍ່ອາຍເວລາອອກຄລິບ ແລ້ວຍອດວິວດີເນາະ. ໂດຍ. ໂອເຄ ສຳລັບຄລິບວິດີໂອນີ້ຈົບໄວ້ສ່ຳນີ້ເດີ ພົບກັນໃໝ່ EP ໜ້າ ສຳລັບ EP ນີ້ສະບາຍດີ ບາຍບາຍ.